ຄືກັນ ເບິ່ງມືເຈົ້າ ເຈົ້າກໍຂ້ອຍຢາກໄປຄືກັນວ່າຊັ້ນນະ. ໂອ້ ເຈົ້ານີ້ ເຈົ້ານັ້ນ ມື້ນີ້ຈັບເງິນບໍ່ຢູ່ເດີ. ເຈົ້ານັ້ນເຂົາມັກບໍ່ເອົາເນາະ ມີຜູ້ມັກ ທາງນີ້ໃຄແນ່ ມັກແຮງອີ່ຫຼີເດ້ ມັກເຈົ້າ ຈັບເງິນແບບໃດ? ມັກເຈົ້າແຮງອີ່ຫຼີ ຈັບເງິນແບບໃດ? ເວລາຮັບເງິນນັ້ນເງິນນີ້ຫັ້ນເດ້ ແລ້ວກໍລຸຍໄປຕອນໜຶ່ງຫັ້ນນະ ທາງເພິ່ນວ່າ ແລ້ວເຂົ້າມາອີກຕອນທີສອງ ນັ້ນ ກໍຈະຊິລຸຍໄປອີກບໍ່ ຫຼືຈະຊິເປັນຈັ່ງໃດກໍຍັງບໍ່ຮູ້ເດ້. ຖືກບໍ່ເພິ່ນວ່າ? ເອີ ຮະ? ຖືກບໍ່ເພິ່ນວ່າຫາ? ຄິດໃນໃຈ ແມ່ນຢູ່ບໍ່? ໃຫ້ເພິ່ນເວົ້າໄປກ່ອນ. ເອີໆໆ ຕອນທີສອງນັ້ນ ຄັນວ່າເວົ້າແນວໃດໜຶ່ງກໍຊິລຸຍໄປອີກ. ອໍ ຄັນລຸຍນີ້ມັນຕຳຂ້ອຍຜູ້ທີສາມ. ໂອ້ຍ ນັ້ນ ບໍ່ໄດ້ ບໍ່ໄດ້ລຸຍຈັກນີ້ ບັດນີ້ຕຳ ເພິ່ນໄດ້ເນາະ. ຄືຢູ່ເລີຍບໍ່ຕຸ? ຢູ່ເລີຍ ຢູ່ເລີຍບັດນີ້. ສຸດທ້າຍບໍ່ແພ້ພໍ່ໃຫຍ່ຄືເກົ່າວ່າ. ເອີ ເອີ ຖືກວ່າລຸຍໄປຜູ້ທີສອງບໍ່? ຜູ້ທີໜຶ່ງ. ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຈະໄດ້ໄປຫາຕູ້ກອນຄືເກົ່າຄືເດີມພີ່ນ້ອງ ເພາະວ່າເພິ່ນວ່າມີຜູ້ສາວມາຫາ ເພິ່ນວ່າມີຜູ້ສາວມາເບິ່ງລາຍມື ວ່າລາຍໄມ້ລາຍມື ເຮົາກໍບໍ່ຮູ້ວ່າເຂົາເພິ່ນຊິເບິ່ງຈັ່ງໃດພີ່ນ້ອງ. ມື້ນີ້ເຮົາຕ້ອງໄປເບິ່ງວ່າຕູ້ກອນເຂົາເບິ່ງລາຍມືແມ່ນພີ່ນ້ອງ. ໂອ້ຍ ສຸດຍອດ ເຂົາເປັນໝໍພີ່ນ້ອງ ດູລາຍມື ເບິ່ງງົວຄວາຍເສຍ ຫຼືວ່າຄົນປະຫ່າງກັນກະເຮັດໃຫ້ກັບມາຫາກັນກະໄດ້ຄືເກົ່າພີ່ນ້ອງ. ເຮົາວ່າບໍ່ຮູ້ວ່າລາວເຮັດຈັ່ງໃດ ເຮົາກໍບໍ່ເຄີຍເຫັນພີ່ນ້ອງ. ມື້ນີ້ເຮົາຕ້ອງມາຖາມຂ່າວ ຖາມຂ່າວວ່າຕູ້ກອນຊິວ່າຈັ່ງໃດ ລາວເຮັດໄດ້ອີ່ຫຼີບໍ່ພີ່ນ້ອງ. ໄປເບິ່ງໄປຊົມວ່າຕູ້ກອນຊິເຮັດໄດ້ບໍ່ ເບິ່ງລາຍມືມັນຊິແມ່ນສ່ຳໃດພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຊົມນຳກັນເລີຍ. ໜຶ້ງເຂົ້າ ໃຫ້ລ່ວງໜ້າໂລດກໍໄດ້ ຄັນລາວຊິຢູ່ໜຶ້ງມື້ອື່ນເຊົ້າ ໜຶ້ງເຂົ້າໃຫ້ພໍ່ໃຫຍ່ກິນນະ. ເອີ. ປາ ຢູ່ແຄ່ຫວດດຽວບໍ່ຕຸ? ຮະ? ແຄ່ຫວດດຽວນະບໍ່? ຫວດດຽວແລ້ວ 3 ລ້ານໃຫ້ໂລດນີ້ ລ່ວງໜ້າໂລດກໍໄດ້. ເຈົ້າເຮັດບໍ່ໄດ້ບໍ່? ຫວດດຽວ ແມ່ນ ໜຶ່ງຮອດຫ້າຫວດໃຫ້ລາວກິນ ຕູ້ກອນໃຫ້ອີ່ຫຼີວ່າຊັ້ນ. ຂ້ອຍປານນັ້ນໄດ໋ ບໍ່ແມ່ນຫຍັງໄດ໋ ເພາະວ່າຄັນລາວໜຶ້ງໃຫ້ແລ້ວເນາະ ກໍຊິບໍ່ມີຂອງກິນ ກໍຊິກິນແຕ່ເຂົ້າກັບນົວແລ້ວຫັ້ນນະ. ເພາະວ່າມື້ລາວຈັບລາວບາຍຫັ້ນນະ. ໂອ້ ໂດຍໆ ຈັ່ງວ່າຢາກໄດ້ລາວນີ້ມາເຮັດຢູ່ເຮັດທຳກິນຢູ່ໃນເຮືອນນີ້ກໍຍ້ອນຕົວນັ້ນ. ແປ້ງນົວເຮົາກໍບໍ່ໄດ້ເສຍເນາະ. ໂດຍ ໝາກພິກ ມັນພໍເບິດເລີຍເດ້. ໂອ້ ເພິ່ນຈັ່ງເວົ້າວ່າຍິ່ງໄດ້ກິນ ແຕ່ວ່າໜຶ້ງເຂົ້າຢ່າງດຽວເນາະ ທັງປາແດກ. ໂດຍ ມັນພໍເບິດແລ້ວເດ້. ຈັ່ງຊັ້ນນະ ກໍຊິໄດ້ລາວນະ. ແປ້ງນົວເຮົາກໍບໍ່ໄດ້ຊື້ ໝາກພິກ ເຮົາກໍບໍ່ໄດ້ຊື້ ປຸງໄວ້ຮຽບຮ້ອຍແລ້ວແມ່ນບໍ່ຕຸ? ມັນປະຢັດ ມັນພໍເບິດແລ້ວ. ແຕ່ວ່າມື້ນີ້ນະນີ້ ມືງາມບໍ່ນັ້ນ ບໍ່? ມືງາມແລ້ວນີ້ ເບິ່ງ ຂໍເບິ່ງໃນມື ເບິ່ງ ບໍ່ ນັ້ນ ໂອ້ຍ ຂັດຈັງຫວະໂທລະສັບໄປເນາະ. ເຈົ້າຊິໄດ້ແທ້ບໍ່ກັບຂ້ອຍນະ? ເບິ່ງລາຍມືເວາະ ເຊັດເບິ່ງລາຍມື ເບິ່ງລາຍມືເປັນເລີຍ. ມືຂີ້ໄດ້ຫັ້ນເວລາ ບໍ່ ມືງາມເນາະ. ເພິ່ນຮັບ ມືນະຂີ້ໄດ້ກໍຢ່າດອກ ຄະແນນຄົນງາມ. ອັນເຫັນບໍ່? ມືເຮັດວຽກເນາະ ແນວມືເຮັດວຽກເນາະພໍ່ໃຫຍ່. ອັນໃຜພໍ່ໃຫຍ່ໂທມາ? ໂທມາແຕ່ວຽງພຸ້ນນະ. ຮະ ອໍ ຮູ້ຈັກກັນບໍ່? ບໍ່ແມ່ນຜູ້ສາວບໍ່? ບໍ່ ຜູ້ຊາຍຄືກັນນີ້ແຫຼະ. ເອີ ເພິ່ນມາຄຸຍທຸລະ ມາລົມວຽກ. ເອີ ໃຫ້ເພິ່ນເບິ່ງລາຍມືໃຫ້ແດ່. ເບິ່ງໄດ້ພໍ່ໃຫຍ່ລາຍມື ຖືກເລີຍ. ເຈົ້າຊິໄດ້ກັບຂ້ອຍ ຫຼືຊິໄດ້ກັບໃຜ? ຮະ ພໍ່ໃຫຍ່ຊິເບິ່ງລາຍມືແລ້ວເດ້ບາດນີ້ເນາະ. ລາວເບິ່ງລາວລຸ້ນ ຂຶ້ນໄປເບິ່ງໂລດ ຂ້ອຍມີຮອດ 12 ລາສີຢູ່ໃນເຮືອນຂ້ອຍ ບໍ່ແມ່ນທຳມະດາ. ເຈົ້າຊິໄດ້ຜົວທິດນັ້ນທິດນີ້ ຄົນເປັນສີນັ້ນສີນີ້ນັ້ນ ຂ້ອຍຮູ້ເບິດ. ເອີ ເຂົ້າໃຈບໍ່ແລະ? ເອົາລອງເບິ່ງດູພໍ່ໃຫຍ່ ເບິ່ງລາຍມືໃຫ້ເພິ່ນດູ ລອງເບິ່ງດູ. ໝໍນີ້ນັ້ນ ຄົນເລ່ລ່ອນບໍ່ແມ່ນງ່າຍເດ້ ໝໍອັນໂທມາ. ເອົາແລ້ວ ຄົນຢູ່ສະຫວັນນີ້ຫາຂຶ້ນວຽງນີ້. ຄັນເວົ້າແນວໜຶ່ງຄືເວົ້າກັບໝູ່ແລ້ວມັນບໍ່ແມ່ນດອກ. ຟັງເບິ່ງ ເອົາໂທເບິ່ງດູ ຕິດແລ້ວກໍບໍ່ຮັບ. ເຈົ້າ ແນວໃດເນາະ ໂທມາ. ໂອ້ຍ ນັ່ງຢູ່ນີ້ແຫຼະ ມັນຮ້ອນ ນັ່ງຢູ່ໃນຮ້ານໃນຕະຫຼາງນີ້ແຫຼະ. ເອີ ກໍຢູ່ເຮືອນນີ້ແຫຼະ ຊິຢູ່ໃນໃສ ຢູ່ໃນເຮືອນນີ້ ຮ້ານຕະຫຼາງນີ້ນາເຮີ້ຍ. ບໍ່ນາ ຜູ້ສາວບໍ່ມາ ຜູ້ສາວຕາຍພາກເບິດແລ້ວ. ເອົາແລ້ວ ເວົ້າຄັກເລີຍ. ເອີ ມັນຮ້ອນແລ້ວ ອັນຕາຍພາກຜູ້ສາວນັ້ນ. ໂອ້ ມັນຮ້ອນກະເດຍກະດໍ້ ຈັ່ງວ່າ ປັນໄກ່ເອົາຢູ່ຊັ້ນນະ. ຍັງເຫຼືອແຕ່ແມ່ຮ້າງບໍ່ບາດນີ້? ເອີ ເຫຼືອແຕ່ແມ່ຮ້າງແມ່ໝ້າຍດຽວນີ້ນະ. ຜູ້ສາວຕາຍເບິດແລ້ວ. ເອີ ເປັນແນວໃດອັນຜູ້ເວົ້ານັ້ນບໍ? ກະຕ່າຍພາກຄືກັນບໍ່ນັ້ນ? ຂ້ອຍໂທໄປແລ້ວຮ້າຍຂ້ອຍຊ້ຳ. ເອົ້າ ເຈົ້າເປັນບ້າບໍ່ ເປັນບ້າບໍ່ໃດ໋? ເອົ້າ ໂອ້ ເວົ້າໄປຊັ້ນ ວ່າເປັນບ້າ. ຂ້ອຍຈະວ່າເຈົ້ານັ້ນ ໃຫ້ຂ້ອຍໂທຫາຜີບ້າ ບໍ່ແມ່ນຂ້ອຍຜີບ້າ ອີນາຍນັ້ນນະຜີບ້າ. ສອງຄົນ ບໍ່ ຂ້ອຍວ່າໂພດດອກ. ເຫັນແລ້ວ ລູກຊາຍນີ້ ລູກຊາຍ ມາເອົາຮອກໄມ້ເມືອ ເມຍເພິ່ນຈະໄດ້ລູກ ຮອກໄມ້ອັນຢູ່ກຳ ຢູ່ກຳເຢັນ. ຮະ? ບໍ່ ເວົ້າອັນນຳລູກຊາຍ ລູກຊາຍມາເອົາຮອກໄມ້ເມືອ ອັນເມຍຊິໄດ້ລູກ ໃນເດືອນນີ້ແຫຼະ. ຍັງແລ້ວ ເບິດເດືອນນີ້ພຸ້ນແລ້ວ ເບິດເດືອນ 5 ນີ້ແລ້ວ. ອ້າວ ຈັກກະຈັນ. ເອີ ແມ່ນໆ ຫາມື້ງາມຍາມດີພຸ້ນແລ້ວເຮີ້ຍ. ມັນວົງປີກ. ໂອ້ຍ ຈັກຊິໄປທາງໃດລະ ກໍຄືເກົ່າຫັ້ນແລ້ວ ມື້ໄປມື້ບໍ່ນີ້ ໂຍກ ເວົ້າ. ເອີ ບໍ່ຍາກດອກເລື່ອງເຂົ້ານັ້ນ ໄປໃສເຮົາກໍກິນໄດ້. ລືມ ລືມ ລືມ. ເປັນຫຍັງ? ແມ່ນ ແມ່ນໆ ຈັກເຂົາຊິໄປແນວໃດເນາະ ຄັນວ່າໄປກໍດີ ຄັນວ່າໄດ້ເມຍອັນຫົວດີນັ້ນ ຍັງວ່າຫາເຄື່ອງໄປຂາຍນຳໄດ້ໃດ໋ ໄດ້ເງິນໄດ້ ເຮັດອັນນັ້ນໃດ໋. ເຮົາເອົາຂຶ້ນລົດເຮົາແມ່ນບໍ່ ໄປຕະຫຼາດນັດຫັ້ນ ຕະຫຼາດນັດນີ້ຫັ້ນນາ. ຖ່າຍບໍ່? ເອີ ໄປລະໄດ້ແນວນັ້ນດອກ ບໍ່ແມ່ນຫຍັງດອກ. ອັນນັ້ນລຸງລາວ ອັນນີ້ຜູ້ ອັນນີ້ເປັນລູກຊາຍຜູ້ນີ້ ລຸງ ອ້າຍເມຍ ອ້າຍເມຍ ລູກຜູ້ໄປເກີນກ່ອນບໍ່ ລູກ ອ້າຍເມຍ. ເອີ ອ້າຍເມຍ. ອ່ະ ທາງຜູ້ຍິງເວົ້າຕໍ່ແດ່. ຫື? ໄປແມ້ ຂຶ້ນໄປຕົ້ມປາ ຂ້ອຍມີປາຢູ່ເດ້. ມີປາໃຫ້ຕົ້ມອີກ. ຕົ້ມ. ເອົ້າ ພໍ່ໃຫຍ່ ໃຊ່ວ່າຊິເບິ່ງລາຍມືໃຫ້ເພິ່ນນະ. ເອີ ຍັງບໍ່ໄດ້ເບິ່ງ. ເອົາ ເບິ່ງດູ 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 ເປັນ ລືມເລີຍ. ເວົ້າ ຊິໄດ້ຜົວ ຊິໄດ້ເມຍທາງໃດ ເອີ ຄູ່ຄອງ ເອີ ຜູ້ໃດສົມຫວັງສົມພົງ ພໍ່ໃຫຍ່ເບິ່ງໃຫ້ດູ. ເພິ່ນຊິໄດ້ຜົວທາງໃດ? ມືລາວຄົນມາຂາວເນາະ. ຫື? ມືຄົນງາມນັ້ນລະຂາວຈົນຜູດ. ທຳມະດາເລີຍ. ຈະໄປຫອມເດ້ພໍ່ໃຫຍ່. ເອົາແລ້ວ ໄປຫຼົງຫອມບໍ່ໄດ້ເດ້ພໍ່ໃຫຍ່. ຫອມບໍ່ໄດ້ບໍ່? ຫອມບໍ່ໄດ້ ຫອມບໍ່ມື ອັນນ່າ ຫອມໄດ້ບໍ່? ອ່ະ ກຳເລີຍ ຫັ້ນ ກຳມ້ຽນຊ້ຳອີກ ມັນບໍ່ທັນໄດ້ເບິ່ງຊ້ຳ ກຳມ້ຽນ. ເບິ່ງເອົາດິ. ເປັນຈັ່ງໃດພໍ່ໃຫຍ່? ເຫັນແລ້ວເພິ່ນໄລ່ນະ ໄລ່ນະ ໄລ່ມືວ່າ. ເຈົ້ານີ້ມັນເນາະ ຄັນເບິ່ງແລ້ວນີ້ ມັນບໍ່ແມ່ນເຈົ້າໄດ້ຜົວດຽວໄດ໋ນີ້ ຜ່ານມາແລ້ວນີ້ນະ. ຂ້ອຍບອກເຈົ້າ ຊູຮ້າຍຂ້ອຍເດີ ຄັນຂ້ອຍເວົ້າຜິດກໍບໍ່ໃຫ້ຮ້າຍ ບໍ່ຮ້າຍ ເວົ້າຖືກກໍບໍ່ໃຫ້ຮ້າຍ ໃຫ້ວ່າເວົ້າແມ່ນແລ້ວກໍ ເອີ ແມ່ນຄວາມນະ ໂອ້ ໃຫ້ວ່າ ໂອ້ຍ ເວົ້າບໍ່ຖືກກໍບໍ່ຖືກເຈົ້ານັ້ນ. ອັນນັ້ນດີໆແນ່ ມືຫັ້ນມັນບໍ່ເຫັນ ເອີ ມັນບໍ່ເຫັນຮອຍມືລະ. ເອີ ຈະບໍ່ເພິ່ງໄປໃຊ່ ມັນບໍ່ເຫັນຮອຍໜ້ອຍ ຮອຍມືລາວກວ້າງໃຫຍ່ເນາະ. ຮອຍມືຄົນບໍ່ຄືກັນເດ້ຄັບ. ບໍ່ຄືກັນແລ້ວ. ເພິ່ນຕັ້ງສະຕິເດ້ພໍ່ໃຫຍ່. ຮອຍມືລາວບໍ່ໄດ້ຄືເຮົາເລີຍ ບໍ່ໄດ້ຄືກັນ ເບິ່ງມືເຈົ້າ. ເຈົ້າກໍຄ່ອຍຢາກໄປຄືກັນວ່າຊັ້ນນະ. ໂອ້ ເຈົ້ານີ້ມືທາງນີ້ຈັບເງິນບໍ່ຢູ່ເດີ. ເຈົ້ານັ້ນເຂົາມັກບໍ່ເອົາເນາະ ມີຜູ້ມັກ ທາງນີ້ໃຄແນ່ ມັກແຮງອີ່ຫຼີເດ້ ມັກເຈົ້າ ຈັບເງິນແບບໃດ? ມັກເຈົ້າແຮງອີ່ຫຼີ ຈັບເງິນແບບໃດ? ເວລາຮັບເງິນນັ້ນເງິນນີ້ຫັ້ນເດ້. ແລ້ວກໍລຸຍໄປຕອນໜຶ່ງຫັ້ນນະ ທາງເພິ່ນວ່າ ຈະເຂົ້າມາອີກຕອນທີສອງ ນັ້ນ ກໍຈະຊິລຸຍໄປອີກບໍ່ ຫຼືຈະຊິເປັນແນວໃດກໍຍັງບໍ່ຮູ້ເດີ. ຖືກບໍ່ເພິ່ນວ່າ? ເອີ ຮະ? ຖືກບໍ່ເພິ່ນວ່າຫາ? ຄິດໃນໃຈ ແມ່ນຢູ່ບໍ່? ໃຫ້ເພິ່ນເວົ້າໄປກ່ອນ. ເອີ ຕອນທີສອງນັ້ນ ຄັນວ່າເວົ້າແນວໃດໜຶ່ງກໍຊິລຸຍໄປອີກ. ອໍ ຄັນລຸຍນີ້ມັນຕຳຂ້ອຍຜູ້ທີສາມ. ໂອ້ຍ ນັ້ນ ບໍ່ໄດ້ ບໍ່ໄດ້ລຸຍຈັກນີ້ ບັດນີ້ຕຳ ເພິ່ນໄດ້ເນາະ. ຄືຢູ່ເລີຍບໍ່ຕຸ? ຢູ່ເລີຍບັດນີ້. ສຸດທ້າຍບໍ່ແພ້ພໍ່ໃຫຍ່ຄືເກົ່າວ່າ. ເອີ ຖືກວ່າລຸຍໄປຜູ້ທີສອງບໍ່? ຜູ້ທີໜຶ່ງນະລຸຍໄປແລ້ວ ຜູ້ທີສອງນີ້ຍັງ ຄັນແມ່ນວ່າ ອັນງອຍກໍງອຍແຕ່ພັງຫ້ວຍພັງເຄແລ້ວ. ເອີ ໂອ້ ຜູ້ທີສາມ ຜູ້ທີສອງນີ້ ເຈົ້າ ຖືວ່າຢາກເຈື່ອນ ຢາກເຈື່ອນແລ້ວເນາະ. ເອີ ຢາກເຈື່ອນແລ້ວ. ຄັ້ງທີສາມນີ້ບໍ່ເຈື່ອນເລີຍແມ່ນບໍ່? ເບິ່ງບໍ່ແລ້ວໃດ໋. ຄັນເທື່ອທີສາມ ຕາຍຄາບາດນີ້ ຕາຍຄາມຸ້ງໂລດບາດນີ້ເດີ ຂ້ອຍຊິບອກເຈົ້າເດີ. ຜູ້ ຜູ້ແລ້ວພໍ່ໃຫຍ່ເນາະ. ເອີ ປາ ຈັກຊິເປັນໃຜ ເຈົ້າວ່າຜູ້ເບິ່ງນີ້ບໍ່ຈັກແຫຼະ. ຈະກ່ຽວໃຈເຈົ້າຂອງໄດ້ບັດນີ້ໄດ້ ເບິ່ງໄປເບິ່ງມາ. ເອົາແລ້ວ ທຳມະດາ ທຳມະດາ ບັດຊິໄປປ້ອງເຂົານະ ນາງໝູເນາະ ກໍປ້ອງຊິນາງໝູແລ້ວວ່າ ມັນຈັ່ງຖືກ ບໍ່ແມ່ນແນວ. ເວົ້າອີກກໍຖືກອີກເນາະ. ບໍ່ແລປ້ອງເຂົາມອງບໍ່ແລ ບໍ່ແລ້ວນະ ມັນຊິຕິ ມອງໃຜມອງມັນວ່າ. ເຫັນບໍ່ ຂີ້ໄປໄດ້ນະ. ລູກ ລາຍມືຄືບໍ່ຫຼາຍປານໃດ ສີ່ບໍ່ຫຼືຫ້າ ລູກຮະ? ໜຶ່ງ ສອງ ສາມ ສີ່ຄົນ ສີ່ຄົນ ສີ່ ຄືຫ້າ ແມ່ນເນາະ ຜົວ ງານ ເບິ່ງຄັກໆໄດ້ຕູ້ເອີຍ ແລ້ວ ໃຊ້ແວ່ນນະ ບໍ່ຢາກເຫັນລາຍມືປານໃດວະ. ບໍ່ຍາກດອກ ເຮົາມັນຕາເຮົາຍັງ ຄິດວ່າແປງມຸງ ແປງມຸງໄດ້ວະ ແປງມຸງ ແປງວິທະຍຸແຕ່ກີ້ນັ້ນລຽບຮ້ອຍ. ຂຶ້ນໄປເບິ່ງໂລດ ເຄື່ອງມຸງຢູ່ໃນເຮືອນນະ ເຄື່ອງໄຂ ເຄື່ອງແກ້ ມັນຄົບເບິດ ເຄື່ອງຈອດ ເຄື່ອງຫຍັງ ວິທະຍຸ ມີຄົບເບິດ. ບໍ່ແມ່ນໝໍປົວແຕ່ຄົນໃດ ປົວຮອດວິທະຍຸ ປົວຮອດມຸງ. ແມ່ຍິງແຮງປົວງ່າຍ ງານ ເຫັນບໍ່ເນາະ. ເຈົ້າຢາກປົວຢູ່ບໍ່? ບໍ່ ຢ້ານວ່າຢາກປົວຈິດໃຈ ຈະຊິປົວໄປ ຍັງບໍ່ໄດ້ເປັນຫຍັງ ຍັງບໍ່ແລ້ວ ມີແຕ່ເວົ້າແນວອື່ນເຂົາກໍປ່ອຍແລ້ວ ເບິ່ງບໍ່ທັນຈົບຊິເນາະ ກໍເບິ່ງໃຫ້ມັນຈົບກ່ອນຈັ່ງເວົ້າແນວອື່ນເນາະ. ຊຸດນີ້ເຂົາຫຼາຍ ອັນນິ້ວກາງນີ້. ເປັນຈັ່ງໃດພໍ່ໃຫຍ່? ເບິ່ງ ເບິ່ງຄັກອີ່ຫຼີເນາະ. ບາງຄົນເຂົາເອົາຮອດແນວຂະຫຍາຍຜູ້ເບິ່ງ. ອັນເຈົ້າກໍເຫັນບໍ່ຕາເຈົ້ານີ້ ໂຕນີ້ນີ້ ເຈົ້າເຫັນຢູ່ນີ້ ມັນ ນີ້ ມັນເປັນຈັ່ງໃດ? ແມ່ນຫຍັງ ເຈົ້າເປັນຫຍັງນີ້? ຂ້ອຍຢາກຖາມນິ້ວນີ້ ນີ້ ຮະ ເຫັນບໍ່ ນິ້ວນີ້ ນີ້ ມັນດຳໆບໍ່? ແມ່ນຫຍັງເຮັດເຈົ້າ? ມັນເປັນຈັ່ງໃດພໍ່ໃຫຍ່? ໃຫ້ລາວເວົ້າຊະກ່ອນ ຂ້ອຍຈັ່ງຊິບອກເຈົ້າ. ພໍ່ໃຫຍ່ ບໍ່ຖືກນະ ຄົດນານຜັກ ມັນໂພງຂຶ້ນ ມັນໂພງ. ແມ່ນ ຄົດນານຜັກ ໂພງໃໝ່ໆຢູ່ບໍ່? ແມ່ນບໍ່? ແມ່ນ. ເບິ່ງ ເຈົ້າຕົວະຂ້ອຍອັນນີ້ນະ. ຕົວະຫຍັງຊະ? ເບິ່ງລາຍມື ຫຼືເບິ່ງຫຼັງມື? ເອົ້າ ຄົບເບິດໃດ ມັນຊອດ ຫຼືມັນບໍ່ຊອດ ຂ້ອຍກໍຮູ້ຈັກແລ້ວບໍ່. ເບິ່ງຄັກເດ້ພໍ່ໃຫຍ່ ເບິ່ງ ເຮົາບໍ່ເຄີຍເຫັນເດ້ ເຂົາເບິ່ງທາງຫຼັງທາງ ເຜີໆຈູບແລ້ວນະ ຈຸບແລ້ວນະ ຈະໄດ້ພໍ່ໃຫຍ່ລັກຈົບໄດ້. ວ່າເປັນຈັ່ງໃດພໍ່ໃຫຍ່? ເບິ່ງເສັ້ນຄວາມຮັກເພິ່ນເປັນຈັ່ງໃດ? ເສັ້ນແບບຊິລວຍຊິຫຍັງໄດ້ຊະພໍ່ໃຫຍ່ ຊິຮັ່ງຊິມີມື້ໜ້າຢູ່ບໍ່ພໍ່ໃຫຍ່? ຄັນທາງຮັ່ງມີນີ້ກໍພໍປານກາງ. ອໍ ວ່າຊິວ່າອັນນັ້ນແທ້ກໍບໍ່ ບໍ່ລວຍແທ້. ລູກເພິ່ນຈັກຄົນລູກຫະ? ເບິ່ງລູກ ເບິ່ງນັ້ນຄືຫ້າ ສີ່ ເບິ່ງ ຫຼືວ່າເສຍໄປນຳບໍ່ຜູ້ໜຶ່ງ ຫຼືວ່າຍັງພົບໜ້າພໍຕາ? ຮະ ເສຍຜູ້ໜຶ່ງ ແນ່ ຍັງຢູ່ນີ້ນະ ຍັງຢູ່. ຂ້ອຍເບິ່ງ ຮະ ເຫັນບໍ່? ຖືກ ແມ່ນໂລດເດ້ ເທົ່າໃດ ຖືກເດີ ຫຍັງວະ. ຂ້ອຍເບິ່ງນີ້ວ່າ ຂ້ອຍວ່າຫ້າຄົນນະ ວ່າເສຍຜູ້ໜຶ່ງ. ມັນບໍ່ຢາກເຫັນບໍ່ໂຕຫ້າ ພໍ່ໃຫຍ່? ໂຕຫ້າມັນມົວໆບໍ່? ບໍ່ ມັນບໍ່ຊຸດຄືໝູ່ນະ ມັນ ກໍຖືກເດ້ເນາະ. ຖືກບໍ່ເອື້ອຍ? ແມ່ນບໍ່? ຫ້າ ລາວເວົ້າຖືກ ແມ່ນຈົນຂົນລຸກໂລດເດ້. ເບິ່ງດູ ລາວເວົ້າຫ້າກໍປຽກເດ້ເນາະ. ຜູ້ທີສາມແຫຼະເປັນເຮືອນໂລດ ລູກລະຫະ? ບໍ່ ອັນຜົວລາວຫັ້ນນະ. ແຕ່ວ່າມາຕົວະຕົ້ມລາວນັ້ນກໍມີຢູ່ ຜ່ານໄປຜ່ານໄປແລ້ວນະ ມີແລ້ວ ຕົວະຕົ້ມ. ນັ້ນ ເຈົ້າຄິດ ກໍແມ່ນ ລາວບໍ່ເອົາກໍແມ່ນ ຕອນນັ້ນ. ຮະ ແມ່ນບໍ່ເອື້ອຍ? ຖືກບໍ່ລາວເວົ້າຫະ? ຖືກຢູ່ບໍ່ເດ້? ຄັນລາວເອົານະ ໝໍນັ້ນເອົາແລ້ວ ເອົາລາວ ເອົາແລ້ວ ເອົາຜ່ານມາແລ້ວ ລາວຕົວະ ໄດ້ຫຼາຍປີແລ້ວ. ແຕ່ວ່າບໍ່ແມ່ນລາວຕົວະ ລາວບໍ່ມັກແລ້ວ ລາວບໍ່ເອົານະ. ຖືກບໍ່? ມັນກະ ເຫັນບໍ່? ບໍ່ແມ່ນຫຍັງດອກ ຖືກເດີ. ຄັນຄືເຮົານີ້ຢາກໃຫ້ລາວບໍ່ມັກຢູ່ດຽວນີ້ນະ. ຢ້ານລາວຫຼົງມາກາງຄືນ. ອໍ ອີກແລ້ວ ອີ່ຫຼີ ມາກາງຄືນຄົນບໍ່ເຫັນບໍ່ພໍ່ໃຫຍ່? ເຊັນກັນບໍ່ໄດ້ບໍ່ກັບຂ້ອຍ? ເຊັນຫຍັງ? ເຊັນວ່າເຈົ້າບໍ່ມັກຂ້ອຍ ບັດເຈົ້າມັກ ເຈົ້າຫຼົງມາກາງຄືນແລ້ວ ເຈົ້າຊິວ່າແນວໃດ? ເຊັນກັນແມ່ນອັນນີ້ນະ ຂ້ອຍບໍ່ມາດອກກາງຄືນ ເວົ້າແມ້. ໃຫ້ເຊັນບໍ່ພໍ່ໃຫຍ່? ເຊັນແລ້ວ ສັນຍາບໍ່? ເຊັນກັນແມ່ນ ສັນຍາ ສັນຍາຕ້ອງເປັນສັນຍາເລີຍເນາະ. ຂ້ອຍນະ ເຊັນແລ້ວ ເຊັນຫຍັງ? ໃຜຊິຫັນສັນຍາກັບຜູ້ໃຫຍ່ວະ? ຢ້ານວ່າບັດເມືອແລ້ວຢ້ານນອນບໍ່ຫຼັບ. ເຊັນເຮັດຫຍັງ? ຍັງຖ້າ ລໍໃຫ້ມັນເປັນຄວາມຈິງເນາະເອື້ອຍເນາະ. ແມ່ນໆໆ ໄປ ອັນນີ້ເດີຫຳ ໄປຖາມເບິ່ງອັນ